ນີ້ລາວວ່າບອກເຈົ້າແລ້ວເນາະ. ບອກ. ເປັນຈັ່ງໃດມື້ນີ້ໄປເອົາຄຳຕອບມາ ລອງເລົ່າມາບາດນີ້ເນາະ. ເປັນຈັ່ງໃດ? ເຂົາບໍ່ໄດ້ຈ້າງວ່າຈ້າງເປັນມື້ ວ່າເຂົາຈ້າງເອົາເປັນເດືອນ. ເຂົາວ່າໃຫ້ ວ່າຊິອອກ ເຂົາບໍ່ໃຫ້ເງິນ. 20 ມື້ແລ້ວຈັ່ງຄິດເງິນໃຫ້ເນາະ. ໂດຍ ປະມານວັນທີ 22 ຊິໄດ້. ເອົາງ່າຍໆຊະ ຄືຖ້າເຈົ້າຊິເຮັດງານຕໍ່ນີ້ກະ ທາງຜູ້ໃຫຍ່ນີ້ເພິ່ນຊິຕັດສິນໃຈເອງບາດນີ້ເດີ. ໂດຍ ເລື່ອງ ອໍ ຜຶກແທ້ນີ້ເນາະ. ເລາະຊົມວິວ ໝາກພິກໝາກເຂືອ. ກິນໝາກເຂືອນຳກັນເດີ. ອໍ ໂອ້ຍ ມັນແກ່ແລ້ວ ຢູ່ໃນລຸ່ມນະ ປິດແມ້ ເອົາໄວ້ຂາຍແມ້. ເບິ່ງ ຫຼາຍດີ ອໍ ເປັນປ່ຽງຢູ່ນີ້ເນາະ. ໂອ້ຍ ເອົາ ພີ່ນ້ອງເນາະ ມາຕໍ່ກັນອີກຄລິບນີ້. ໂອ້ຍ ຂໍໂທດຂໍອະໄພຫຼາຍພີ່ນ້ອງ ຄລິບທີ່ແລ້ວ ອັນນ່າ ແບັດເບິດເນາະພີ່ນ້ອງເນາະ. ແລ້ວມາຕໍ່ກັນ ແລ້ວກໍຈະມາເອົາຄຳຕອບນຳກັນ ສຳລັບທາງນ້ອງມາຍນີ້ແຫຼະພີ່ນ້ອງເນາະ ທີ່ທາງຜູ້ໃຫຍ່ຝາກໃຫ້ມາຖາມວ່າທາງນ້ອງເພິ່ນນີ້ຊິເຫັນດີນຳບໍ່. ມື້ວານນີ້ກໍເຮົາກັນແລ້ວ ມື້ນີ້ມາເອົາຄຳຕອບນຳກັນເນາະພີ່ນ້ອງເນາະ. ເອົາ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຢູ່ເຂດຂອງທາງນ້ອງມາຍເນາະ. ເອົາ ຍ່າງມາພີ້ກ່ອນເຮົາເນາະ. ໝາກເຂືອອັນນີ້ກໍມີ ອັນນີ້ເນາະ. ໝາກເຂືອຫຍັງກໍເຂົາຮ້ອງ ຄືໝາກເຂືອແດ່ບໍ່? ເບິ່ງນີ້ກໍຫຼາຍ. ໂອ້ ເຕັມຢູ່ພີ່ນ້ອງເອີຍ ຊ່ຳຊິກິນອັນນີ້ເນາະ. ສະບາຍດີເດີ. ເອົາ ອີກຮອບໜຶ່ງເນາະ. ນ້ອງເພິ່ນກໍຍັງບໍ່ທັນໄດ້ໄປອາບນ້ຳອາບໃນຢູ່ພີ່ນ້ອງເອີຍ ມາ ຫາກໍມາຮອດກິນ ຄິດວ່າຊິຕໍ່ຄລິບທີ່ແລ້ວ ແບັດເບິດລະ. ມາພູດມາຄຸຍນຳກັນອີກ ວ່າສາກແບັດກິນອີກະ ແບັດເສື່ອມ ໂທລະສັບເສື່ອມພີ່ນ້ອງ ຈໍມັນເປັນເສັ້ນ ເຫັນຢູ່ບໍ່ ໂທລະສັບອ້າຍເປັນເສັ້ນ. ມັນເລີ່ມຊິຫຼັບແລ້ວຈິດໜ້ອຍ ຄ້າຍໆວ່າມັນກໍຮ້ອງວ່າອີ່ຫຍັງເກາະ ເດັດບອດອີ່ຫຍັງສັກຢ່າງຫັ້ນແຫຼະພີ່ນ້ອງ ມັນໃຊ້ງານໜັກຫຼາຍ. ດຽວເບິ່ງຊິຖ່າຍຮູບເບິ່ງ. ນີ້ ປະມານ ເຫັນບໍ່ລະ? ເຫັນ. ນີ້ແຫຼະພີ່ນ້ອງ ມັນເປັນເສັ້ນເຕັມຢູ່ ຈັກປ່ຽນຈໍກະແພງ 5 ລ້ານປາຍ ເຊັກເບິ່ງແລ້ວກະ ໂອ້ ສະເພາະຈໍຊື່ໆ ເປັນ S23 ພີ່ນ້ອງເອີຍເນາະ. ແຕ່ວ່າຖ້າເປັນຂອງມືສອງຊຸມມື້ນີ້ກະປະມານ 12 ລ້ານນີ້ແຫຼະພີ່ນ້ອງ 12 ລ້ານກີບ ຫຼືວ່າ 10 ລ້ານເນາະ ປະມານນີ້ແຫຼະ. ຖ້າຄວາມຈຳ 500 ປາຍກະປະມານ 11 12 ລ້ານ ຖ້າເງິນກີບເຮົາກະ ຈັກມັນຊິນອກມື້ໃດແລ້ວພີ່ນ້ອງ ຈັກເຄື່ອງໃໝ່ກະຈັກຍາມໃດ ໂອ້ຍ ເນາະ. ມັນຫຼາຍອີ່ຫຼີ ມັນ ເຈົ້າຢາກເອົາບໍ່? ຂ້ອຍຊິເອົາໃຫ້. ໂອ້ຍ ມື້ນັ້ນກໍເອົາຢູ່ ມື້ນັ້ນກໍທາງພໍ່ນ້ອງນ້ຳຝາກຢູ່. ແລ້ວເອົາເດັດໄປຂາຍນຳຢູ່ບໍ່ຊະ ນ້ອງທາຍ? ບໍ່ມີໃຜໄປຕະຫຼາດ ບໍ່? ແມ່ຂ້ອຍຍັງບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ ດົນ. ໝາກພິກຫຍັງເດີນະ ຜູ້ຢູ່ໃນພຸ້ນເນາະ. ມີ ເຕັມຢູ່. ໝາກຜັກກະດອມອັນນີ້ເນາະ ກະດອມ ເອົາໄວ້ໃສ່ແກງໜໍ່ໄມ້. ອັນນ່າ ກົກຂອງປູກຂອງຝັງ ອັນນັ້ນເດ້ຊະ ທີມງານເອົາມາປູກຫັ້ນຢູ່ພຸ້ນ ໃຫຍ່ເບິດແລ້ວບໍ່? ປູກໝາກມ່ວງ. ໝາກມ່ວງເນາະ ເປັນໝາກແລ້ວບໍ່? ຍັງ. ກັບອີ່ຫຍັງແດ່ບໍ່ ຕອນນັ້ນຢູ່ໃນຫັ້ນນະ? ໝາກນາວແດ່. ກັບໝາກນາວເນາະ. ໝາກນາວຢູ່ນີ້ ໝາກນາວ ຄຸນ ໝາກນາວຢູ່ແຈຫັ້ນເນາະ. ໝາກກະທັນ ໝາກກະທັນກໍຢູ່ນີ້. ຫຼາຍຢ່າງຄື ເນາະ. ເອົາ ສະແວະຊົມສວນຂອງປູກຂອງຝັງລາວ ພີ່ນ້ອງເອີຍເນາະ. ໄປຊະ ເຮົາໄປຍ່າງ ໄປນັ່ງຢູ່ມຸມເກົ່າມຸມເດີມ ໄປ ດຽວມາເອົາຄຳຕອບນຳກັນໄດ໋ ຕັດສິນໃຈແທ້ໆໄດ໋ມື້ນີ້. ນັ່ງຢູ່ມຸມນີ້ກໍໄດ້ ຈະເອົາຕັ່ງມາພີ້ກໍໄດ້ ຕັ່ງມານີ້ກໍໄດ້ ນີ້ໆ ມາພີ້. ມາພີ້ກໍໄດ້ ນ້ອງທາຍຈັບມາລະ. ດຽວພໍ່ແສງຊິຈັບກ້ອງກໍໄດ້. ບໍ່ວ່າພີ້ ຫັນໜ້າມາຄືເກົ່າເຮົາພີ້. ນັ່ງນຳກັນຫັ້ນລະ ນີ້ນັ່ງໝ່ອງກາງນີ້. ດຽວນັ່ງຄຸຍນຳກັນ ພີ້ຄືເກົ່າ ຄືເກົ່າຄືເດີມນີ້ ທັງນີ້ລະ ຢ້ານຍຸງເດ້ ຢູ່ຮົກຫຼາຍ. ແຫຼະ ເຫັນວ່າຍຸງຫຼາຍເດ້ຊ່ວງນີ້ ໂອ້ຍ ລະມັດລະວັງເດ້ນີ້ ໄຂ້ເລືອດອອກເດ້ນີ້ເນາະ. ເອົາ ອີກລອບໜຶ່ງເນາະ. ສອງພີ່ນ້ອງ ນ້ອງມາຍກັບນ້ອງທາຍ. ຈັບໜ້າກ້ອງກັນແປັບໜຶ່ງ. ໂອເຄ ເອົາ ອັນນ່າ ທາງພໍ່ກັບແມ່ກໍຍັງບໍ່ທັນໄດ້ເລີກຢູ່ເນາະ. ຍັງຢູ່. ອັນວ່າໄປຂູດຢາງບົງພີ່ນ້ອງເອີຍ. ຂູດຢາງບົງ ເອົາໄມ້ມາເຮັດພື້ນ. ເອົາ ຄົນລະສີເລີຍເນາະ ນ້ອງທາຍກັບນ້ອງມາຍ ຄົນລະສີເລີຍ. ໂອ້ ເຈົ້າໄປເຮັດເນາະ ຖ່ານມັນກໍດຳແລ້ວອະ. ຄົນລະສີເລີຍພີ່ນ້ອງເອີຍ. ເອີຍ ນີ້ແລ້ວນີ້ເນາະ. ເບິ່ງເດີ ໃຊ່ຄືວ່າ ເບິ່ງກ່ອນ. ດຽວນ້າບ່າວນັ່ງນີ້ກໍໄດ້. ສະອອນໄມ້ອັນນີ້ເດ້ເນາະ. ມັນຄືຢູ່ບ້ານນ້າບ່າວນີ້ ເຮັດຖ່ານນີ້ຄັກເດ້ນີ້. ຖ່ານຈຸນີ້ຂາຍແພງເດ້ນີ້ ມັນໃຫຍ່ແຮງເນາະ. ຖ້າວ່າເຮັດເສົາເຮືອນ ຫຼືວ່າເສົາຖຽງໄຮ່ຖຽງນານີ້ກໍໄດ້ເດ້ນີ້ນະ. ເຮືອນເຮົາ ຕອນເຮືອນເຮົາເຕັມ ຕອນນັ້ນນະ ເອົາໄມ້ອັນນີ້ບໍ່ເຮັດ? ເຮົາບໍ່ ແມ່ຕູ້ເຮົານອນນັ້ນເດ້ ມັນແຂງເນາະ. ປະມານ 2 ປີ 3 ປີບໍ່ ມັນແຂງ ມັນທົນທານຄັກພີ່ນ້ອງເອີຍ. ເນາະ ເອົາ ເອົາລະເນາະ ເພື່ອເປັນການເສຍເວລາ ບັດນີ້ພີ່ນ້ອງເອີຍ. ໂອ້ຍ ບໍ່ຖາມຈັກເທື່ອ ຊິວ່າອີກແລ້ວເນາະ. ມື້ວານນີ້ລາວວ່າບອກເຈົ້າແລ້ວເນາະ. ບອກ ເປັນຈັ່ງໃດມື້ນີ້ໄປເອົາຄຳຕອບມາ ລອງເລົ່າມາບາດນີ້ເນາະ. ເປັນຈັ່ງໃດ? ເຂົາບໍ່ໄດ້ຈ້າງວ່າຈ້າງເປັນມື້ ວ່າເຂົາຈ້າງເອົາເປັນເດືອນ. ເຂົາບໍ່ໃຫ້ ວ່າຊິອອກ ເຂົາບໍ່ໃຫ້ເງິນ. ເຈົ້າຖາມໃຜນີ້ນະ? ໝູ່ເຮົາ ຢູ່ຫັ້ນບໍ່? ໂດຍ ເຂົາວ່າໃຜກໍຄືກັນນັ້ນແຫຼະ ອອກບໍ່ໄດ້ ຈ້າງເປັນເດືອນນັ້ນແຫຼະ ຊິໄດ້ປະມານ 20 ມື້ກໍໄດ້. 20 ມື້ຈັ່ງໄດ້ບໍ່? ໂດຍ. 20 ມື້ແລ້ວຈັ່ງຄິດເງິນໃຫ້ເນາະ. ໂດຍ ປະມານວັນທີ 22 ຊິໄດ້ເງິນ. 7 ມື້ນີ້ເນາະ. ໂດຍ. ບັດນີ້ອີກ ມື້ອື່ນ ມື້ແປດມື້ ມື້ນີ້ 7 ມື້ນີ້ເນາະ 7 ແລ້ວກະອີກ 13 ມື້ເນາະ ອີກ 13 ມື້ຈັ່ງຊິຄົບ 20. ໂອ້ ຄັນວ່າຄົບ 20 ມື້ນີ້ແມ່ນເພິ່ນຄິດໄລ່ເງິນໃຫ້ເລີຍ. ໂດຍ. ຄັນຊິເວົ້າກະເງິນນີ້ປະມານອອກເປັນບິກນະນີ້ເນາະ. ໂດຍ ແບບວ່າ ມື້ເຂົາອອກວ່າເປັນເດືອນ ວ່າເຂົາອອກໄວ ຢ້ານເຂົາບໍ່ໃຫ້ເງິນ ວ່າຈ້າງ ບໍ່ແມ່ນວ່າຈ້າງເປັນເທື່ອໜຶ່ງວ່າ 100,000 ບໍ່ ບໍ່ແບບນັ້ນ. ເຂົາເຈົ້າບໍ່ໄດ້ຈ້າງເປັນວັນ ເອົາງ່າຍໆຊະ ແມ່ນບໍ່? ຈ້າງເປັນເດືອນ. ຈ້າງເປັນເດືອນ ວ່າໃຜກໍຄືກັນນັ້ນແຫຼະ. ວ່າເຮົາຢາກພັກປະມານ 10 ມື້ ເຮົາເຮັດ ເຮົາຢາກພັກເທື່ອໜຶ່ງກໍບອກເຂົາກ່ອນ. ໃຫ້ພັກຢູ່. ໂອເຄຊະເນາະ. ເອົາ ສະຫຼຸບແລ້ວກໍຄືຕ້ອງໃຫ້ຄົບ 20 ມື້ຈັ່ງຊິໄດ້ເງິນ ຫຼືວ່າເດືອນໜຶ່ງ? ໄດ້ແຕ່ເດືອນ ຄືວ່າເຮັດເປັນເດືອນກໍໄດ້ ຊິໄດ້ເງິນຫຼາຍກວ່ານັ້ນ. ແຕ່ວ່າຄົບ 20 ມື້ນີ້ເພິ່ນໄລ່ເງິນໃຫ້ເລີຍແມ່ນບໍ່? ໂດຍ ເຂົາໄລ່ເງິນ. ແຕ່ວ່າຫ້າຫົກເຈັດມື້ໄປຊີ້ນີ້ເພິ່ນບໍ່ໄລ່ເງິນໃຫ້ເນາະ. ໂດຍ. ຄືຈ້າງເປັນເດືອນເຂົາບໍ່ໃຫ້ເງິນ. ອ້າວ ເອົາ ສະວັນເວລາ ເຮັດແນວໃດສະບາດນີ້ພີ່ນ້ອງເອີຍເນາະ. ອັນນີ້ກະທາງຜູ້ໃຫຍ່ເພິ່ນຝາກຖາມມາ ຄືອ້າຍເວົ້າມື້ວານນີ້ແຫຼ້ວເນາະ. ເຮັດແນວໃດສະ? ວ່າໃຜກໍຢາກຢູ່ນັ້ນແຫຼະ ເຮືອນວ່າຫາເງິນແຫຼະ ຊິຊື້ເຂົ້າກິນ ວ່າຊິຢູ່ເຮືອນວ່າຫຍັງກໍບໍ່ມີໝົດ ຕ້ອງໄປນັ້ນແຫຼະຊິໄດ້. ເອົາງ່າຍໆຊະ ຄືຖ້າເຈົ້າຊິເຮັດງານຕໍ່ນີ້ກະ ທາງຜູ້ໃຫຍ່ນີ້ເພິ່ນຊິຕັດສິນໃຈເອງບາດນີ້ເດີ. ໂດຍ. ເລື່ອງໂຮງສີເຂົ້າ ເພາະວ່າເພິ່ນຖາມມາວ່າ ຖ້າວ່າເຈົ້າອອກນີ້ ເພິ່ນຈະຊິຊ່ອຍເຈົ້າ ຊື້ຄ່າໂຮງສີເຂົ້າໃຫ້ ໂຮງສີເຂົ້າກໍປະມານ 3 ລ້ານເທົ່າໃດ ບໍ່ຊຽງຖາມຢູ່ບ້ານດົງນີ້ກໍມີ ພີ່ນ້ອງ ຖາມຄ່າວໆ 3 ລ້ານ 3 ແສນຂະໜາດໜຶ່ງ ແຕ່ໂຕທີ່ສີແລ້ວເດ້ນັ້ນ ສີລອບດຽວແລ້ວເດ້ນັ້ນ 3 ລ້ານ 8 ແສນ ປະມານເກືອບ 5,000 ປາຍເນາະ. ແຕ່ວ່າໂຕ 3 ລ້ານ 3 ແສນນີ້ກະເຮົາສີສອງລອບ ຈັ່ງຊິ ອັນເຂົ້າຈັ່ງຊິໄດ້ນະພີ່ນ້ອງ ຈັ່ງຊິໄດ້ມາ ຈັ່ງຊິຂາວ. ລາຄາກະຊິປະມານນີ້ເນາະພີ່ນ້ອງເນາະ ຕາມທີ່ເຂົາເຈົ້າໃຊ້ທົ່ວໄປກະທົນຢູ່. ວ່າຢ້ານອອກ ຢ້ານບໍ່ມີເງິນ ຢ້ານບໍ່ມີເງິນເຮົາເຮັດແລ້ວ. ຄ່ານ້ຳເດີ ຄ່ານ້ຳ. ອໍ ໄປເອົາບິນມາລະ. 41,000 ກີບ. ເບິ່ງເງິນທັນ. ງານປະປາ ແລະ ຈິງເຮົາເຮັດ 7 ມື້ແລ້ວ. ວ່າເສຍດາຍແຮງ ວ່າເສຍດາຍເງິນເຮົາເຮັດ. ນັ້ນ ອັນນີ້ອ້າຍກໍເຂົ້າໃຈຢູ່ ເພາະວ່າໜຶ່ງມານີ້ ຕັ້ງ 5-6 7 ມື້ ຖ້າວ່າອອກປັບກະເສຍເງິນໂຕນັ້ນໄປ ແຕ່ວ່າລົບອອກຄ່ານ້ຳມັນເຈົ້າໄປ ມັນກໍເບິດຊື່ໆເດ້. ໂດຍ. ມັນບໍ່ໄດ້ຫຍັງນະພີ່ນ້ອງ ຄັນຊິເວົ້າກໍເຮັດເມື່ອຍຊື່ໆ. ເອົ້າ ອ້າຍຊິເວົ້າສ່ຳອັນນີ້ກໍພໍ ເພາະວ່າເຈົ້າຄິດແຄ່ວ່າເຈົ້າເຮັດງານໄປນະ 5-6 7 ມື້ໄປ ເຈົ້າຊິໄດ້ເງິນ ແຕ່ວ່າເຈົ້າເຕີມນ້ຳມັນມື້ໜຶ່ງນີ້ 50 ພັນ ມື້ນີ້ເຈົ້າເຕີມຢູ່ບໍ່? ແຕ່ມື້ວານນີ້ເຮົາເຕີມ 50 ເຕີມ 50 ມື້ນີ້ບໍ່ໄດ້ເຕີມ ແຕ່ວ່າມື້ອື່ນເຈົ້າຕ້ອງເຕີມຫັ້ນເນາະ. ມື້ອື່ນບໍ່ເຕີມນີ້ບໍ່ໄດ້ເດ້ນີ້ ເບິດແລ້ວແມ່ນບໍ່ນະ? ລົບຄ່ານ້ຳມັນອອກໄປ ເທົ່າກັບຖ້າວ່າເຮັດງານໄດ້ເງິນ ເງິນກໍເບິດ ເທົ່າກັບມັນຊ່ຳບໍ່ໄດ້ຫຍັງແຫຼະພີ່ນ້ອງ ຄັນຊິເວົ້າກໍ ແຕ່ວ່າກໍແລ້ວແຕ່ທາງເຈົ້າບາດນີ້ເດີ. ໂດຍ ປະມານໄດ້ເດືອນໜຶ່ງ ໄດ້ແຕ່ລ້ານໜຶ່ງຊິໃຊ້ລະມັນ ວ່າຊິໄດ້ 2 ລ້ານນັ້ນ ວ່າຊິຊື້ເຂົ້າ ຊິໄດ້ວ່າລ້ານໜຶ່ງນັ້ນກໍໃຊ້ຄ່າລະມັນນັ້ນ. ເອົາ ອັນນີ້ແລ້ວແຕ່ທາງນ້ອງເພິ່ນແລ້ວສະບັດນີ້ພີ່ນ້ອງເນາະ ເພາະວ່າທາງພີ່ນ້ອງ FC ທາງປ້າລຸງທີ່ຕິດຕາມເພິ່ນເບິ່ງເພິ່ນຊົມຢູ່ໃນຕອນນີ້ນີ້ ເພິ່ນມີແຕ່ຢາກໃຫ້ອອກເບິດຫັ້ນແຫຼະ ເພາະວ່າເພິ່ນໄລ່ມາກໍຄືບໍ່ຊຽງເລົ່າໃຫ້ຟັງແຫຼະ ມັນບໍ່ຄຸ້ມ ຄ່າໃຊ້ຈ່າຍຄ່າຫຍັງ. ອອກ ອອກ ຍັງເຂົາບໍ່ໃຫ້ອອກ. ແຕ່ວ່າຖ້າເຈົ້າວ່າຖ້າອອກປັບກໍຄືວ່ານະ ເຈົ້າຢາກເຮັດງານເນາະ ກໍບໍ່ຕິ. ມັນຊິອອກປັບ ອັນນີ້ກໍບໍ່ໄດ້ບັງຄັບໃຜ ວ່າຊິເຮັດຫຍັງກໍບໍ່ມີ ເງິນ ເຮັດຊື່ໆຫັ້ນແຫຼະ. ເອົາງ່າຍໆຊະ ຄືຖ້າສົມມຸດເຈົ້າອອກເນາະ ເຈົ້າອອກປັບນີ້ກະ ມັນຊິໄດ້ຢ່າງເສຍຢ່າງຊະ ອ້າຍຊິເວົ້າໃຫ້ຟັງ ໄດ້ຢ່າງເສຍຢ່າງແບບໃດ? ເຈົ້ານີ້ຊິເສຍຄ່າເຮັດວຽກຫັ້ນ ໂດຍ ເພິ່ນບໍ່ໃຫ້ກະຢ່ານັ້ນນະ ກະປ່ອຍໄປເລີຍ. ແຕ່ວ່າເຈົ້າໄດ້ນີ້ຄືໂຮງສີເຂົ້າໂຕນີ້ ທີ່ວ່າເຈົ້າຢາກໄດ້ ຫຼືວ່າທາງຫຼັກໆຄືທາງພໍ່ເຈົ້າຢາກໄດ້ເນາະ ຫຼືວ່າທາງຄອບຄົວຢາກໃຫ້ມີ ເພື່ອສີເຂົ້າສີນ້ຳອັນນີ້ນີ້ ອັນນີ້ຄືໂຊກດີເລີຍເດ້ນີ້ນະ ໂອກາດເລີຍເດ້ ແລ້ວແຕ່ເຈົ້າອັນນີ້ນະເດີ. ຖ້າວ່າເຈົ້າວ່າເຮົາຊິເຮັດວຽກຕໍ່ກະແລ້ວແຕ່ ບາດນີ້ຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນໄດ໋ ບາດນີ້ເພິ່ນຕັດສິນໃຈເອງວ່າເພິ່ນຊິໄປຕໍ່ບໍ່ ຫຼືວ່າຊິຢຸດ ຫຼືວ່າຈັ່ງໃດກະແລ້ວແຕ່ເພິ່ນອັນນີ້ເດີ. ໂດຍ. ອ້າຍກະບໍ່ສາມາດເວົ້າວ່າຕ້ອງຊ່ອຍຕໍ່ ຫຼືວ່າຕ້ອງບໍ່ຊ່ອຍ ອ້າຍບໍ່ສາມາດເວົ້າໄດ້. ອ້າຍມີແຕ່ນຳສະເໜີໃຫ້ທາງເພິ່ນເບິ່ງ ໃຫ້ເພິ່ນຊົມວ່າເຈົ້າອອກຄວາມຄິດແບບໃດເນາະ. ແຕ່ວ່າຄວາມຄິດນີ້ກະຍອມຮັບຢູ່ພີ່ນ້ອງ ທາງນ້ອງມາຍນີ້ເປັນຄົນທີ່ມີເປົ້າໝາຍ ຢາກເຮັດວຽກເຮັດງານ ກໍເຂົ້າໃຈຢູ່ພີ່ນ້ອງເອີຍ. ຍົກຕົວຢ່າງກີ້ນີ້ກໍເຮົາໄປເບິ່ງເນາະ ທາງນ້ອງທາຍ ເປັນໝູ່ເຈົ້າບໍ່ ມັນໃຫ້ກີ້ນີ້ນະ? ໂດຍ. ລາວຊື່ຫຍັງເກາະ? ຊື່ນ້ອງບ່າວ ຊື່ນ້ອງອາຣັງ. ນ້ອງອາຣັງບໍ່? ໂດຍ. ນ້ອງອາຣັງ. ໂດຍ. ເພາະວ່າລາວມານອນນຳເຈົ້າຢູ່ນີ້ແມ່ນບໍ່? ໂດຍ ນອນຢູ່ນີ້. ກີ້ນີ້ເອື້ອຍລາວມາແຕ່ບ້ານກະດຸກ ແລ້ວເອື້ອຍລາວໃຫ້ໄປເອົານ້ອງຢູ່ບ້ານພຸ້ນ ລາວບໍ່ໄປ ລາວນອນໄຫ້ຢູ່ຫັ້ນ ລາວຂີ້ຄ້ານ ເອົາງ່າຍໆຊະ ລາວບໍ່ຢາກໄປ ແມ່ກໍເລີຍຮ້າຍ. ແມ່ຢາກໃຫ້ຊ່ອຍວຽກຊ່ອຍງານມານຳກັນ ແລ້ວມັນໃຫຍ່ແລ້ວ ຄັນຊິເວົ້າກໍບໍ່ເຮັດຫຍັງໂລດ ມັນກໍບໍ່ໄຫວເດ້ເນາະ. ເບິດແລ້ວ ເຂົາຢູ່ນັ້ນ ເພາະວ່າເພິ່ນວ່າແມ່ຢູ່ເຮືອນອີກ ເຂົາຄິດຮອດບ້ານ ເຂົາວ່າ ເພາະວ່າມັນກໍບໍ່ໄດ້ໄປເປັນເດືອນລະຫວາ ລະມື້ນຳຫຼາຍ ເພາະວ່າເດືອນເຂົາວ່າ ເພາະວ່າປະມານ 2 ເດືອນ 3 ເດືອນ ໃຊ່ ເຮັດວຽກຫຍັງ 2-3 ເດືອນ ບໍ່ເສຍຫຍ້າຊື່ໆ ເຂົາເອົານ້ອງ ເອົາຫຼານ ເອົາຫຼານນະ. ກໍ ເມື່ອແຕ່ນັ້ນແຫຼະ ຂີ້ຄ້ານໄປ. ແຕ່ວ່າແຕ່ກ່ອນລາວກໍເຄີຍໄປຢູ່ບໍ່? ເຄີຍຢູ່ ໄດ້ແຫຼະ 3 ເດືອນ 3 ເດືອນເຂົາຢູ່ນັ້ນ. ໄດ້ຍັງກໍຄົນນັ້ນນະ ມັນຕົ້ນນະ. ແຕ່ວ່າລາວກໍເຄີຍໄປຢູ່ເນາະ. ໂດຍ. ແຕ່ວ່າຫາກເຮັດແນວໃດຊະ ເຮົາ ຖ້າວ່າເຮົາຊິເວົ້າໂດຍຕົງເລີຍ ຖ້າວ່າເຮົາຊິອະຄະຕິການວຽກງານນີ້ ເຮົາກໍຊ່ອຍກັນບໍ່ໄດ້ເດ້ເນາະ. ເວລາເຮັດວຽກກໍຄືເຮັດວຽກ ເວລາພັກຜ່ອນກໍຄືພັກຜ່ອນ. ມັນເມື່ອຍແຕ່ຍາມເຮັດຫັ້ນແຫຼະ ເຮັດວຽກກະເຮົາເບິ່ງແຍງກັນແຫຼະ ຕາມຫຼັກມັນກໍຈັ່ງຊິຖືກຕ້ອງ. ແລ້ວວັນໜຶ່ງມາເຮົາກໍໃຫຍ່ເດ້ ຖ້າບໍ່ໄປເຮັດ ບາດເຈົ້າບໍ່ນອນຢູ່ເຮືອນຊື່ໆ ບາດນີ້ຖ້າກິນຖ້າຫຍັງ ມັນກໍບໍ່ໄດ້ເນາະ ສົງສານພໍ່ແມ່ແລ້ວເວາະ. ດີແລ້ວ ຊຸມເຈົ້າເປັນຕົວຢ່າງທີ່ດີທາງຄອບຄົວ ຫາຢູ່ຫາກິນເນາະ. ໃສ່ຄ່ານັ້ນນະ ຫາມາເບິ່ງແດ່. ຢູ່ເຮືອນບໍ່ຊຽງນີ້ຈັກຊິເທົ່າໃດລະນີ້ພີ່ນ້ອງເອີຍ ຈະວ່າ 2-3 ແສນພຸ້ນບໍ່ຈັກ 2 ເດືອນປາຍເດ້ ຍັງບໍ່ທັນໄດ້ຈ່າຍຢູ່ ແຕ່ຍ້າຍເຂົ້າໄປນີ້ ຄ່ານ້ຳນີ້ ກັບອັນວ່າ ຄ່າໄຟນີ້ກໍຈ່າຍມາແລ້ວພີ່ນ້ອງ ມື້ວານມື້ກ່ອນນີ້ 32,000 ກີບ ເດືອນທີ່ແລ້ວນັ້ນ 62,000 ເດືອນລ່າສຸດຈ່າຍນີ້ ມື້ວານມື້ກ່ອນນີ້ 32,000 ອັນນີ້ຄ່ານ້ຳຢ່າງດຽວນີ້ເນາະ. ເອົ້າ ມັນຄືມີຫຼາຍບິນແທ້ 2 ເດືອນບໍ່? ເດືອນນີ້ນັ້ນແຫຼະ. ຮະ? ເດືອນນີ້ ເດືອນນັ້ນຍັງມີຕູ້ໄຟຈ່າຍແລ້ວ. ເອົາ ອັນລາວໃຫ້ພ້ອມກັນບໍ່ກີ້ນີ້ນະ? ໂດຍ. ອັນລວມເບິດເທົ່າໃດກໍກີ້ນີ້? 40. ເຈົ້າໃຫ້ 41 ແລ້ວ. ໃຫ້ 41 ບໍ່? ອໍ ເອົາ ມັນກໍມີສອງບິນ ທ້າວຮັກເນາະ ຊື່ພໍ່ເຈົ້າເນາະ. ໂດຍ. ບ້ານສະກີພີນ 40,000 ເນາະ 40,301 ກີບ. ແຕ່ວ່າເພິ່ນເອົາ 40 ເນາະ. ໂອ້ ໂອເຄ ເຫຼືອແຕ່ຄ່າໄຟ ບັດນີ້ມື້ໃດຄ່າໄຟ? ຄ່າໄຟເຂົາເກັບລະ. ເກັບລະບໍ່? ເທົ່າໃດຄ່າໄຟລະ? 78. 78,000. ໂດຍ. ເອົາ ອັນນີ້ເກັບໄວ້ໃຫ້ພໍ່ເຈົ້າ ດຽວຈັກໜ້ອຍ ເກັບໄວ້ເປັນຫຼັກຖານ ຈັກໜ້ອຍບອກວ່າ ເອົ້າ ເພິ່ນ ອັນນີ້ລະຊິວ່າເດ້ ເກັບຫຼັກຖານໄວ້ ແລ້ວມັນເປື່ອຍເນາະ ຕອນນັ້ນແຫຼະ. ໂອ້ ເອົາ ສະຫຼຸບແລ້ວກະເຮັດວຽກຕໍ່ເນາະ. ໂດຍ ຕ້ອງເຮັດຕໍ່ກ່ອນວ່າ ເຮົາເຮັດແລ້ວ ເຮົາເຮັດແລ້ວເດ້ ໄດ້ເດືອນໜຶ່ງ ແຕ່ວ່າເບິ່ງວ່າຊິເມື່ອຍກະຊິອອກກ່ອນ ວ່າຊິເຮັດບໍ່ໄຫວ ຊິບໍ່ໄຫວເຮັດນະ. ແຕ່ວ່າຕອນນີ້ນະ ຮ່າງກາຍ ຫຼືວ່ານັ້ນເຈົ້ານີ້ຍັງວ່າໂອເຄຢູ່ເນາະ ຍັງສູ້ຕໍ່ຢູ່ເນາະ. ວ່າເຮົາເຮັດເປັນຮອດເດືອນນັ້ນແຫຼະ ຮອດເດືອນຊິໄດ້ເງິນນັ້ນແຫຼະ ພັກຜ່ອນກ່ອນ. ວ່າຢ້ານຂາດ ຢ້ານເງິນບໍ່ຄົບນະ ມັນຂາດ ຢ້ານບໍ່ມີເງິນແຫຼະ ມັນມີແຕ່ເງິນເດືອນ 3 ລ້ານຊິຂາດ ມັນບໍ່ມີເດ້ຄ່ານ້ຳມັນນັ້ນ. ບໍ່ໄດ້ໃຫ້ 3 ລ້ານ ເຮົາຂາດ ບໍ່ຮອດ. ບໍ່ຮອດແຫຼະເນາະ. 3 ເດືອນ 3 ລ້ານນີ້ກໍຕ້ອງເຮັດຊຸມື້ເນາະ. ໂດຍ. ແລ້ວກໍໄປເຮັດງານນີ້ ໄປຮອດ 6 ໂມງກໍຕ້ອງເຂົ້າໄປເລີຍ. ໂດຍ. ບໍ່ແມ່ນວ່າ 7 ໂມງເຂົ້າໄດ້ພີ່ນ້ອງ ເພິ່ນວ່າ 7 ໂມງເຂົ້າເຮັດງານ ແຕ່ວ່ານີ້ໄປຮອດ ມີຄົນເຂົ້າ ຄົນມາຫຼາຍແລ້ວເຂົ້າ ຮອດ ຄົນມາຫຼາຍແລ້ວເຂົ້າ. ທາງນ້ອງທາຍກະ ລາວກະຫາໜໍ່ໄມ້ຂາຍ ທາງນີ້ກະເຮັດວຽກຊະເນາະ. ເອົາ ສະຫຼຸບແລ້ວເອົາງ່າຍໆເລີຍ ມີແຕ່ວ່າຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນບັດນີ້ເດີ. ໂດຍ. ວ່າເພິ່ນຊິຊ່ອຍທາງໂຮງສີເຂົ້າບໍ່ ຫຼືວ່າຊິຍຸຕິ ຫຼືວ່າຊິຊ່ອຍເປັນຢ່າງອື່ນ ກະແລ້ວແຕ່ເພິ່ນເນາະ. ຫຼືວ່າຊິຈັ່ງໃດກະແລ້ວແຕ່ນະ ເອົາງ່າຍໆຊະພີ່ນ້ອງເນາະ ເພາະວ່າເຮົາກະເຫັນຢູ່ໃດພີ່ນ້ອງເອີຍ ນ້ອງເພິ່ນໃຫ້ຄຳຕອບມາແບບນີ້ ເຮົາກໍເຂົ້າໃຈນ້ອງເພິ່ນ ຖ້າວ່າເຮັດງານໄດ້ກະສູ້ຕໍ່. ເຮັດແນວໃດຊະ ແຕ່ວ່າທາງອີກຫຼັງ ເພາະວ່າເຮົາໄປຢາກຈະເຮັດຕໍ່ກວ່ານັ້ນອີກ. ແຕ່ຍັງບໍ່ຮູ້ຄືກັນນັ້ນນະ ວ່າເຮົາເຮັດແລ້ວເສຍດາຍເດ້ ເຮົາເຮັດມາແລ້ວ ຊິອອກກໍຍາກ. ຕ້ອງສູ້ຕໍ່ໄປນັ້ນແຫຼະ ຊິໄດ້ເງິນກ່ອນ ຊິອອກວ່າຮອດເດືອນກ່ອນຊິອອກ. ວ່າຊິອອກໄວ ເງິນກໍບໍ່ມີ ຄ່າເສຍຄ່ານ້ຳມັນນັ້ນກໍ ຕ້ອງມາອີກເດ້. ອໍ ໄດ້ເງິນບໍ່? ໂອ້ ເງິນທອນ. ຍັງ 10 ພັນລະຫວາ? ເກັບໄວ້ນີ້ ໄດ້. ຈົນຄ່ຳຈົນມືດເນາະ ເກັບນ້ຳເກັບໃນກໍ ໂອ້ ພີ່ນ້ອງ ເນາະ ມາເລີຍທາງນີ້ກໍເນາະ ຂຸດຢາງບົງບໍ່? ເອົາ ແລະ ມີແຕ່ວ່າຕາມນັ້ນເດີ ຖ້າວ່າມີຫຍັງເພີ່ມເຕີມຈັ່ງໃດ ດຽວອ້າຍຊິເຂົ້າມາໃໝ່. ໂດຍ. ເພາະວ່າມັນກະຄ່ຳມືດແລ້ວບັດນີ້ພີ່ນ້ອງ ກັບເມືອເຂົ້າຖ້ຳເຂົ້າຮູແລ້ວ ບັດນີ້ຫາອາບນ້ຳອາບໃນກ່ອນ. ເຮັດຈັ່ງໃດພີ່ນ້ອງ ຖ້າວ່າທາງນ້ອງເພິ່ນວ່າ ອໍ ໂອເຄ ອອກມາປັບ ກະຫາເຮັດວຽກງານທົ່ວໄປ ກະອາດຈະໄດ້ທາງຮັບຂ່າວດີເນາະ ແຕ່ວ່າອັນນີ້ອ້າຍບໍ່ກາຣັນຕີ ອັນນີ້ເດີ ຂຶ້ນຢູ່ກັບເຈົ້າເອງ. ເພິ່ນຊິຕັດສິນໃຈຈັ່ງໃດກໍແລ້ວແຕ່ເພິ່ນ ບາດນີ້ວ່າກັນໄດ້ພີ່ນ້ອງເອີຍເນາະ. ໄປເນາະ ສູ້ທັງສອງເນາະ. ເອົາ ລາພີ່ລານ້ອງທາງຜູ້ໃຫຍ່ກ່ອນເນາະ. ຂອບຄຸນຂອບໃຈເດີ ທາງ ພີ່ນ້ອງເອີຍເນາະ ໃຈດີໝູ່ທຸກຜູ້ທຸກຄົນ ທາງປະເທດໃດ ທາງແຂວງໃດ ທາງເບົາຊຽງ ທາງທີມງານໝູ່ທຸກຜູ້ທຸກຄົນ ທາງ FC ທາງຜູ້ໃຫຍ່ໃຈດີທີ່ມາຊ່ວຍຄອບຄົວເຮົາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງເບົາຊຽງແດ່ເດີ. ເອົາໄດ້ພີ່ນ້ອງເອີຍ ຂຶ້ນຢູ່ກັບນ້ອງເພິ່ນບາດນີ້ເນາະ. ເອົາ ເບິ່ງເດີ ນຳວ່າເອົາໄມກ່ອນ ໄປຊະເນາະ ແຍກຍ້າຍເຮົາບາດນີ້ພີ່ນ້ອງເອີຍ ຕາມນັ້ນລະ. ວ່າເມືອໄດ້ຫຼືວ່າຊິເມືອ? ວັນທີ 31 ສິ້ນເດືອນພຸ້ນແຫຼະ ວັນທີ 31 ເອົາໃຫ້ມະເຂືອ ມະເຂືອມະຟັກ. ຈັ່ງວ່າກັນພຸ້ນແຫຼະ ຍັງອີກຢູ່ ມື້ນີ້ກໍວັນທີ 28 ຢູ່ ອີກສອງສາມມື້ຢູ່ ແລ້ວດຽວຊິເຂົ້າມາອີກເທື່ອໜຶ່ງ. ຈັ່ງວ່າກັນເນາະ. ເອົາ ໂອເຄ ພາກັນລຸກໂລດລະ ອາບນ້ຳອາບໃນເນາະ. ໄປຊະພີ່ນ້ອງເອີຍເນາະ ຕາມນັ້ນແຫຼະ ເພາະວ່າທາງນ້ອງເພິ່ນກະໃຫ້ຄຳຕອບມາ ຢາກສູ້ວຽກສູ້ງານຕໍ່ ກະມີແຕ່ວ່າຕາມນັ້ນແຫຼະ. ວັນທີ 31 ພຸ້ນແຫຼະພີ່ນ້ອງເນາະ ເດີນທາງ 31 ເດີນທາງ ແລ້ວກະເມືອພີ່ນ້ອງເອີຍ ວ່າວັນທີ 1 ນີ້ກະຄົບຮອບທາງລູກສາວໄດ້ພີ່ນ້ອງເນາະ ທາງຜູ້ໃຫຍ່ເນາະ ທາງພີ່ເປວ ຄົບຮອບ 10 ປີ ວັນທີ 1 ນີ້ກໍຄົບຮອບວັນເກີດອີກແລ້ວພີ່ນ້ອງເນາະ. ໂອ້ຍ ເຮັດແນວໃດບາດນີ້ພີ່ນ້ອງ ວັນເກີດລູກສາວອີກແລ້ວ ເຮັດແນວໃດບາດນີ້ເນາະ. ຫາຊື້ເຄ້ກເປົ່າຢູ່ໃສເດ້ ບໍ່ມີຂອງຂວັນໃຫ້ລູກຊ້ຳພີ່ນ້ອງເນາະ. ເອົາ ນັ້ນແຫຼະພີ່ນ້ອງ ວັນເວລາມັນໄວເນາະພີ່ນ້ອງເນາະ ຄົບຮອບນີ້ເດ້ນີ້. ເອົາ ແລ້ວກໍຈົບຈາກນັ້ນແລ້ວກໍຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ຍິນທາງແມ່ນ້ອງເປວວ່າມີຫຍັງປິດເທີມ ວ່າຢາກລູກທັງຄອບຄົວວ່າຊັ້ນເນາະ ວ່າຢາກໄປທ່ຽວທາງປາກເຊແດ່ວ່າຊັ້ນພີ່ນ້ອງເອີຍ. ກໍຕິດຕາມເບິ່ງນຳກັນ ຖ້າວ່າເປັນໄປໄດ້ເນາະພີ່ນ້ອງເນາະ. ບ້ານເມືອບ້ານພຸ້ນລະພີ່ນ້ອງເອີຍ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ. ຖ້າມີຫຍັງເຄື່ອນໄຫວ ມີຫຍັງເພີ່ມເຕີມຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງນຳກັນ. ฮัลโหล อะไร ซื้ออะไรมา ຊື້ໄຂ່ໄກ່ ຊື້ໄຂ່ໄກ່ເຫຼີ ໜ່ວຍເທົ່າໃດ? ໜ່ວຍ 3000 ໜ່ວຍ 3000 ຈັກໜ່ວຍ? ຫົກໜ່ວຍ. ຫົກ ຫົກສາມເທົ່າໃດ? 38 ບໍ່? ແມ່ນບໍ່? ຮະ? 18 18 ພັນເນາະ. ເອົ້າ ມັນຄືໄດ້ອັນຮ້ອນແທ້ນີ້. ສຸກແລ້ວ. ຕົ້ມສຸກແລ້ວບໍ່ນີ້? ໂອ້ ກິນໄດ້ເລີຍນີ້ນະ. ໂອ້ ນ້ອງໂຈນພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງລະ ໄປ ກິນເຂົ້າກິນນ້ຳເນາະ. ອ່ະ ບາຍບາຍເດີພີ່ນ້ອງເດີເນາະ. ຂໍຂອບໃຈທາງພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ.